ອາຍຸຫຼາຍນີ້ ອາຍຸຫຼາຍສ່ຳໃດທີ່ນ້ອງຮັບໄດ້? ນ້ອງກໍຮັບໄດ້ເບິດ ແຕ່ລວຍຫຼືຈົນມັນບໍ່ຕິດອກ. ບໍ່ຕິດອກເນາະ. ແມ່ນ. ຮັບໄດ້ເບິດ. ຮັບໄດ້ເບິດ. ອາຍຸຫຼາຍສ່ຳໃດທີ່ນ້ອງຮັບໄດ້? 60 ຮັບໄດ້ເປົ່າ? ໄດ້. ຮັບໄດ້. ໄດ້. ບໍ່ລວຍກໍໄດ້. ບໍ່ລວຍກໍໄດ້. ແຕ່ພຽງອີຫຍັງ? ໃຈດີກໍ 60 ໄດ້. ຖ້າຜູ້ບ່າວໄທມັກກະລົມບໍ່? ລົມ. ລົມ. ເອີຍໂຢ ແຮງມັກເນາະ. ແມ່ນ. ໂອ້ ແຮງມັກຜູ້ບ່າວໄທ. ອາຍຸຈັກປີລະ? 21. ອາຍຸ 21 ປີ. ແມ່ນ. ຍັງບໍ່ມີໃຜເອົາ ຍັງໂສດ. ບໍ່ມີ. ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວ. ແມ່ນ. ໂສດຢູ່ນີ້? ແມ່ນ ໂສດຢູ່. ໂສດຈິງຫຼືເປົ່າ? ໂສດຈິງ. ໂອ້ ທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນ. ໃນວັນນີ້ເຮົາຈະມາຫຼິ້ນໃນໝູ່ບ້ານນາດອນ ຈະມີສາວໂສດຜູ້ໜຶ່ງທີ່ວ່າເພິ່ນຍັງໂສດຫຼືບໍ່ ແຕ່ວ່າໄດ້ຍິນເຂົາວ່າເພິ່ນເປັນຄົນສາວໂສດ. ໄປ ເປັນແນວໃດເຮົາກໍຕິດຕາມ ແລະ ໄປຮັບຊົມວິຖີຊີວິດລະເຮົາເປັນແນວໃດນະ. ໄປ ເຮົາໄປເບິ່ງກັນເລີຍທຸກຄົນ. ແຈ້ເປະໂຢກອອກເລີຍ. ນີ້ເພິ່ນຂາຍແຕ່ວ່າ ໂອ້ ຕົກໃຈມາ. ອໍ ເພິ່ນຂາຍ ປູ້ ແມ່ນ ໜ່ວຍ ໜ່ວຍບັກໃຫຍ່ທຸກຄົນເອີຍ. ໃຫຍ່ ຂາຍຕະຫຼາດນ້ອຍໆ ຂາຍຕະຫຼາດ. ແຕ່ວ່າຕົວນີ້ໜ່ວຍບັກໃຫຍ່. ໂອ້ຍ ເຮົາເອົາເມືອຍາກນະທຸກຄົນ. ຂາຍຫວີເທົ່າໃດເຂົາ ຖ້າເປັນຫວີ ຫຼືວ່າຂາຍໝົດຍົກອັນນີ້ເລີຍ ແນວນັ້ນບໍ່ແມ່ນ? ໝົດຍົກ. ເທົ່າໃດອັນນີ້ ໝົດອັນນີ້? ເຄືອຕົວນີ້ ແມ່ນ 60 60 ພັນ. ໂດຍ. ປໍ ຫວີ ຄືຂາຍຖືກເນາະທຸກຄົນເອີຍ. 15 15. ອໍ ໝົດນີ້ 60 ກະເຈົ້າຂາຍຢູ່ຕະຫຼາດນີ້ ຖ້າບໍ່ຮູ້ວ່າເປັນໝົດເຄືອອັນນີ້ ແຕ່ວ່າເປັນຫວີນີ້ຫວີ 20 ພັນ ຖືວ່າຖືກແລ້ວບາງບ່ອນ. ເອົາ ເກັບໄວ້ຂາຍ. ມີແຕ່ 20 ມີແຕ່ 15 ເນາະ. ລູກຊິຊື້ຢູ່ ແຕ່ວ່າມັນເອົາເມືອຍາກແມ່ເອີຍ ເພາະວ່າລົດຈັກເຄື່ອງຂອງແດ່. ອີຫຍັງອັນນີ້ ລູກໃຜຫຼືລູກສາວ? ລູກສາວ. ຍັງເປັນສາວບໍ່? ເຮັດອີຫຍັງນ້ອງຫຼ້າ? ຮະ? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ. ແມ່ນ. ອໍ ບ່ອນນອນບໍ່ນີ້? ແມ່ນ. ໂຢ ບ່ອນນອນຖ້າຜູ້ບ່າວບໍ່ຈັກ. ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວ. ແມ່ນ. ໂສດຢູ່ນີ້? ແມ່ນ ໂສດຢູ່. ໂສດຈິງຫຼືເປົ່າ? ໂສດຈິງ. ໂອ້ ຖ້າຜູ້ບ່າວມາຫາ ມາຫຼິ້ນອີຫຍັງກະລົມຢູ່ນີ້ໄດ້? ໄດ້. ອໍ ມື້ແລງອ້າຍຊິມາລົມເດີ. ໂດຍ ໄດ້ຫວາ? ເອີຍ ລົມກາງເວັນນີ້ບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ຢ້ານວ່າຄະລຳ ບໍ່ໄດ້ຄະລຳບໍ່? ບໍ່ໄດ້. ເອີຍ ຢູ່ຊື່ໆກໍບໍ່ໄດ້ຄະລຳ. ຢູ່ຊື່ໆບໍ່ໄດ້ຄະລຳ ບໍ່ໄດ້ອີຫຍັງ. ແມ່ນ. ສ່ວນຫຼາຍຜູ້ບ່າວເຂດເຮົານີ້ ເວລາເຂົາລົມຜູ້ສາວນີ້ ກາງເວັນຫຼືກາງຄືນສ່ວນຫຼາຍ? ກາງຄືນ. ເຂົາເຈົ້າມາລົມກາງຄືນເນາະ. ເອົາ ເປັນຫຍັງຈຶ່ງວ່າກາງຄືນ? ກາງເວັນບໍ່ໄດ້ຫວາ? ອາຍເນາະ. ຢາກເວົ້າແນວນີ້ແນວນັ້ນກໍອາຍເວີຍ ກາງເວັນ. ເປັນຫຍັງເຈົ້າຄືບໍ່ອາຍ? ລົມນຳອ້າຍໄດ້ເນາະ. ລົມໄດ້ບໍ່? ໄດ້. ເຍີຍ ພົບຜູ້ສາວໂສດໃນໝູ່ບ້ານ. ອີຫຍັງເກາະ? ຮະ? ບ້ານອີຫຍັງບ້ານນີ້? ອາດອນ. ບ້ານອາດອນທຸກຄົນເອີຍ. ໂອ້ ຫຼັກໄຫຼນຳລົດນີ້ ເພາະວ່າເປັນທາງດຳ ແລະ ລົດພ່ວງລົດນີ້ນັ້ນທຸກຄົນເອີຍ. ເອົາ ອັນນີ້ຄືເຮືອນສາວໂສດທີ່ລໍຖ້າຜູ້ບ່າວ ຖ້າມີຜູ້ບ່າວມາລົມວ່າຊັ້ນ ມີຜູ້ບ່າວມາຈີບ. ເອົາ ບ່າວຄົມຊິຈີບໄດ້. ໂອ້ຍ ຄົມໄປທາງໃດກໍພໍ້ແຕ່ສາວໂສດ ພໍ້ແຕ່ສາວທີ່ຍັງບໍ່ມີແຟນ. ຢ້ານແຕ່ເຂົາຕົວະອ້າຍບໍ່ຈັກເລີຍ. ເອີຍ ແຕ່ວ່າຕາມເບິ່ງນ້ອງເພິ່ນກໍເລີຍຊິບໍ່ມີອີ່ຫຼີ. ນ້ອງກໍຫຼິ້ນເຟສຢູ່ບໍ່? ແມ່ນ. ຊື່ໃນໃດເຟສ? ສາວຕົວຈອຍ. ສາວຕົວຈອຍ ແຕ່ເຈົ້າ ຕົວເຈົ້າບໍ່ໄດ້ຈອຍເລີຍ. ເອີຍ ຂໍຫຼິ້ນເຟສເອື້ອຍ. ອໍ ຂໍຫຼິ້ນເຟສເອື້ອຍ ເຟສເຈົ້າບໍ່ມີ. ໂອ້ ໂທລະສັບຂ້ອຍມັນເພແຕ່ດົນແລ້ວ. ເພແຕ່ດົນ. ຫຼິ້ນໂທລະສັບເອື້ອຍ ເອື້ອຍໃຫ້ຂ້ອຍ. ໄດ້ຫຼິ້ນແຕ່ບາງຄັ້ງບາງຄາວ ຖ້າເອື້ອຍຢາກຫຼິ້ນເຮົາກໍບໍ່ໄດ້ຫຼິ້ນ. ເອື້ອຍກໍມີໂທລະສັບໃໝ່ແລ້ວ. ອໍ ລາວຊື້ໃໝ່ ລາວໃຫ້ຂ້ອຍ. ໂອ້ ເນາະ ນັ່ງໄດ້ບໍ່? ໄດ້. ເອົາ ຜູ້ບ່າວມານັ່ງໄດ້ບັດນີ້. ເຂົ້າມາ. ເຈົ້າເຂົ້າກ່ອນ. ເອົາ ຫຼານເຈົ້າບໍ່? ແມ່ນ ລູກອ້າຍ. ອໍ ລູກອ້າຍ. ອໍ ພາສາກະໂດເອີ້ນວ່າ ອັດໂຕດຸງກາເມາະ ອັດໂຕເຊາະແກແລບ ແປວ່າເຮົາຢູ່ໃນເຮືອນຊານເອີ້ນນ້ອງ ຢູ່ໃນຄອງ ຢູ່ໃນປ່າກໍຊິເອີ້ນຜູ້ສາວແຫຼະບັດນີ້. ຊິນັ່ງ ລາວຊິບໍ່ຕື່ນບໍ່ນີ້? ປາກເບົາໆເອົາເນາະ. ລົມຜູ້ສາວຕ້ອງລົມເບົາໆ ຫວານໆເດ້ ລົມແຂງໆນີ້ຜູ້ສາວບໍ່ມັກໄດ໋. ເອີຍ ນັ່ງ ນັ່ງກໍໄດ້ ນັ່ງກໍໄດ້ນະ. ຈັກໜ້ອຍອ້າຍກໍຊິໄປເດ້ນີ້. ເອີຍ ອາຍຸຈັກປີແຫຼະ? 21. ອາຍຸ 21 ປີ. ຍັງບໍ່ມີໃຜເອົາ ຍັງໂສດ. ບໍ່ມີ. ຕັ້ງແຕ່ນ້ອຍ ຕັ້ງແຕ່ອາຍຸ 13 14 ປີ ຈົນຮອດ 21 ປີ ມີຄົນລົມຢູ່ບໍ່? ບໍ່ມີເລີຍ. ໂອ້ ຖ້າມີຄົນລົມຊິເອົາບໍ່? ເອົາ. ອໍ ຊື່ແນວໃດ? ລືມຖາມຊື່ນ້ອງ. ຊື່ຂຽນ. ຊື່ນ້ອງຂຽນ. ແມ່ນ. ອາຍຸ 21 ປີ. ເຈົ້າອອກຈາກໂຮງຮຽນດົນແລ້ວບໍ່? ດົນແລ້ວ ຂ້ອຍຮຽນຈົບ 5. ຈົບ ມ.5? ປ.5. ປ.5. ແມ່ນ. ແລ້ວບໍ່ໄດ້ຮຽນເລີຍ? ບໍ່ໄດ້ຮຽນ ແຕ່ວ່າມັນບໍ່ມີລົດ ບໍ່ມີ ອໍ ເພາະວ່າ ບໍ່ມີເງິນ. ຊ່ວງໂຮງຮຽນໄກເນາະ? ໄກ ຢູ່ປີໂກະ. ໂອ້ ຢູ່ປີໂກະພຸ້ນ. ໂອ້ ໂຮງຮຽນເຂົາໄກທຸກຄົນ ຢູ່ປີໂກະ. ຢູ່ບ້ານເຮົານີ້ບໍ່ມີໂຮງຮຽນ? ມີແຕ່ໂຮງຮຽນປະຖົມ. ມີແຕ່ໂຮງຮຽນປະຖົມ. ແມ່ນ. ຮອດ ປ.5 ເມາະ ຮຽນຕໍ່ ມ.1 ຕ້ອງໄປບ້ານອື່ນ. ແມ່ນ. ແລ້ວກໍເຮັດໃຫ້ເຮົາບໍ່ມີລົດຈັກໄປຮຽນ. ບໍ່ມີລົດຈັກ. ຄູ່ມື້ນີ້ກໍມີແຕ່ຖ້າເອົາຜົວແຫຼະເນາະ. ບໍ່ມີໃຜມັກ. ໂອ້ ຖ້າມີໃຜມັກ ສົມມຸດນະ ຖ້າມີຜູ້ມັກຮັກກະມີແຕ່ລໍຖ້າແຕ່ງງານຫັ້ນແຫຼະເນາະ. ແມ່ນ. ອໍ ຖ້າມີຄົນຊົນເຜົ່າລົມແບບ ມັກຊົນເຜົ່າແບບໃດ? ຊົນເຜົ່າປະໂກະບໍ່ ຫຼືຊົນເຜົ່າກະໂດ ຊົນເຜົ່າຕະໂອ້ຍ ທີ່ວ່ານ້ອງມັກລົມ ຖ້າມີຄົນມັກ? ຂ້ອຍມັກລົມຊົນເຜົ່າຕະໂອ້ຍ. ຊົນເຜົ່າຕະໂອ້ຍ. ໂຍ ເປັນຫຍັງຄືມັກລົມຊົນເຜົ່າຕະໂອ້ຍ? ອ້າວ ອ້າຍໝົດສິດແລ້ວ ອ້າຍຊົນເຜົ່າກະໂດນີ້ ເອີຍ ໝົດສິດແລ້ວ. ເອົາລົມເດີທຸກຄົນເດີ. ນ້ອງເພິ່ນ ເພິ່ນວ່າໂສດຢູ່ ແຕ່ວ່າຖ້າເວົ້າເລື່ອງເປັນຄົນຊົນເຜົ່າທີ່ມັກລົມ ຍົກຕົວຢ່າງວ່າຊົນເຜົ່າອັນນີ້ກໍນະ ກໍມັກເພິ່ນ ແຕ່ເພິ່ນວ່າມັກລົມຊົນເຜົ່າຕະໂອ້ຍ. ຊົນເຜົ່າຕະໂອ້ຍເຂົາໃຈດີຢູ່ບໍ່? ໃຈ ໃຈດີຢູ່ເນາະ. ເປັນຫຍັງຄືຮູ້ວ່າເຂົາເປັນໃຈດີ? ກໍເຄີຍລົມຊັ້ນນະ? ເຄີຍຢູ່. ເອີ ຜູ້ບ່າວມາລົມກໍມາ ເຂົ້າມາໃນເຮືອນນີ້ເນາະ. ເອີ ລົມຢູ່ນີ້ເນາະ ກາງຄືນ. ແມ່ນ. ໂອ້ໂຫ ເປັນຕາມ່ວນແລ້ວບາດນີ້. ອັນຊະ ອ້າຍຊິໄປລົມກາງຄືນເດ້ ມື້ແລງເດ້ ຊິເຂົ້າໄປລົມເດ້. ໄດ້ ນັ້ນນະ ໄດ້. ປາດຕິໂຕ ເອົາ ເຈົ້າບໍ່ຢ້ານບໍ່? ເຈົ້າບໍ່ຮູ້ຈັກອ້າຍວ່າໄດ້ ບໍ່ຢ້ານ? ຢ້ານອີ່ສັງ ເນາະ ຜູ້ບ່າວບໍ່ຢ້ານຫຍັງ. ເອີ ບໍ່ມີຜູ້ບ່າວ. ເອີ ບໍ່ ຊິຢ້ານອີ່ຫຍັງຜູ້ບ່າວເນາະ. ເອີ ຜູ້ບ່າວລົມກໍລົມແຫຼະເນາະ. ແມ່ນ. ບາດນີ້ຄົນລາວລຸ່ມກໍມັກລົມບໍ່? ລາວລຸ່ມ. ຖ້າເປັນລາວລຸ່ມກໍລົມຄືກັນ ຖ້າເຂົາມັກ ຮັບໄດ້. ໄດ້. ຖ້າຜູ້ບ່າວໄທມັກກະລົມບໍ່? ລົມ. ລົມ. ເອີຍໂຢ ແຮ່ງມັກເນາະ. ແມ່ນ. ໂອ້ ແຮ່ງມັກຜູ້ບ່າວໄທ. ຖ້າເຂົາມັກຄັກອີ່ຫຼີອີ່ຫຼໍເຮົານີ້ ສົມມຸດນະ ອ້າຍສົມມຸດ ຖານະເຂົາກໍທຳມະດາ ບໍ່ໄດ້ເວົ້າເລື່ອງຖານະລວຍຈົນອີ່ຫຍັງກໍບໍ່ເວົ້າ ແຕ່ວ່າຄົນທີ່ແບບ ອັນນ່າ ອາຍຸຫຼາຍນີ້ ອາຍຸຫຼາຍສ່ຳໃດທີ່ນ້ອງຮັບໄດ້? ນ້ອງກໍຮັບໄດ້ເບິດ ແຕ່ລວຍຫຼືຈົນມັນບໍ່ຕິດອກ. ບໍ່ຕິດອກເນາະ. ແມ່ນ. ຮັບໄດ້ເບິດ. ຮັບໄດ້ເບິດ. ອາຍຸຫຼາຍສ່ຳໃດທີ່ນ້ອງຮັບໄດ້? 60 ຮັບໄດ້ເປົ່າ? ໄດ້. ຮັບໄດ້. ໄດ້. ບໍ່ລວຍກໍໄດ້. ບໍ່ລວຍກໍໄດ້. ແຕ່ພຽງອີ່ຫຍັງ? ໃຈດີກໍໄດ້. 60 ກໍໄດ້ ຖ້າໃຈດີ. ໂຢ ໃຈດີຄືຊົນເຜົ່າປະໂກະເລີຍນີ້. ເອີ ຫາໃສ່ໄດ້. ໂອ້ຍ ໂອ້ ສຸດຍອດເນາະ. ປ້າ ມື້ນີ້ກໍອ້າຍຊິບໍ່ຍອມເມືອແລ້ວ ຊິລົມນຳເຈົ້າຈົນໝົດມື້ ຈົນຮອດຄ່ຳພຸ້ນແຫຼະ. ໄດ້ບໍ່? ໄດ້. ເອີຍໂຢ ໄດ້ອີກແລ້ວ. ເອົາແລ້ວບາດນີ້ທຸກຄົນ ເພາະວ່າເຮືອນນ້ອງໃກ້ໆເສັ້ນທາງດຳເລີຍນະ. ບາງຢ່າງນີ້ເຮົາເລາະເຂົ້າໄປໃນບ້ານ ແລ້ວພໍດີເຮົາກໍເດີນອອກມາພີ້ ວ່າຊິເມືອ ເລີຍເຫັນນ້ອງສາວເພິ່ນນະ. ໂອ້ ກຳລັງເອົາຫຼານນີ້ ເພິ່ນນອນອັນນີ້. ໂອ້ ຫຼານເພິ່ນ ເອົາແລ້ວ ຕື່ນແລ້ວ. ໂອ້ ເພິ່ນເປັນແຕ່ນ້ອຍບໍ່ນີ້? ແມ່ນ. ໂອ້ ແຕ່ເກີດມາກໍ 2 ເດືອນກໍເປັນແນວນີ້ແຫຼະ. ໂອ້ ແບບ ເຂົາເອີ້ນແບບພິການໜ້ອຍໜຶ່ງເນາະ. ແມ່ນ. ໂອ້ ຫຼານເພິ່ນພິການ. ເຈົ້ານອນຜູ້ດຽວແຕ່ລະຄືນນີ້? ນອນຫຼາຍຄົນ ແຕ່ວ່າໝູ່ຂ້ອຍໄປຫຼິ້ນ. ນອນນຳໝູ່ຄູ່ຫຼາຍຄົນຢູ່ນີ້? ແມ່ນ. ເປັນຜູ້ສາວເບິດ. ອ້າວ ຖືວ່າເຮືອນສາວໂສດແມ່ນແຕ່ວ່າຢູ່ນີ້ນະ. ອໍ ເຮືອນສາວໂສດ ແຕ່ວ່າໝູ່ຄູ່ບໍ່ຢູ່ ເຂົາໄປແລ້ວ. ເອີ ອອກໄປຫຼິ້ນຂ້າງນອກແລ້ວ. ເອົາ ມື້ແລງອ້າຍຊິໄດ້ພົບພໍ້ຫຼາຍຄົນຊະ ແມ່ນແຕ່ວ່າ. ແມ່ນ. ຈັກຄົນນອນນີ້? ຫ້າຄົນ. ຫ້າຄົນ. ລໍຖ້າຜູ້ບ່າວກໍຕ້ອງຫ້າຄົນເນາະ. ເຢີ ບໍ່ໄດ້ຖ້າຜູ້ບ່າວ. ບໍ່ ສົມມຸດນະ ຖ້າຜູ້ບ່າວມາລົມໃຫ້ຫ້າຄົນກໍລົມ. ຖ້າຜູ້ດຽວອ້າຍໄປນີ້ ອ້າຍຊິລົມໄດ້ໃດຊະລະ? ລົມໄດ້ຫ້າຄົນເລີຍ. ໄດ້. ເອີ ຢ້ຽມ ລົມໄດ້ຫ້າຄົນ. ໂອ້ໂຫ ເອົາ ບາດນີ້ຖາມອີກໄດ້ບໍ່? ໄດ້. ສົມມຸດເວລາເຂົາມັກຮັກຫັ້ນນະ ເຂົາມັກຮັກເຮົາອີ່ຫຼີອີ່ຫຼໍນີ້ ອັນນີ້ຂໍອະໄພເວົ້າບໍ່ສຸພາບໜ້ອຍໜຶ່ງ ເຂົາມີກິດຈະກຳອະໄລບາງຢ່າງນີ້ ເຂົາເຮັດຈັ່ງໃດ? ໄປບ່ອນອື່ນ ຫຼືວ່າຢູ່ນີ້ກໍໄດ້ ເຂົາມີກິດຈະກຳອີ່ຫຍັງຜູ້ບ່າວຜູ້ສາວນາ ອັນນັ້ນນັ້ນນາ. ຄັນເວລາຜູ້ບ່າວໄປຫຼິ້ນກໍຢູ່ເຮືອນນີ້ແຫຼະ. ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ຖ້າມີກິດຈະກຳອີ່ຫຍັງກໍຢູ່ເຮືອນນີ້. ອ້າວ ໝູ່ຄູ່ເດ້ ຫຼາຍຄົນເດ້? ຫຼາຍຄົນກໍໄດ້. ກໍໄດ້. ໂອ້ ໂອ້ ຢາກເຫັນໝູ່ຄູ່ເຈົ້າເດ້. ມື້ແລງອ້າຍຊິພາໝູ່ຄູ່ອ້າຍໄປນຳເດ້ບາດນີ້. ເຂົາຫ້າຄົນ ອ້າຍກໍຊິພາຫ້າຄົນວ່າ. ເອົາເດີ FC ເດີ ຫຍອກນ້ອງເພິ່ນນະ. ທັງຫຍອກທັງໃຫ້ກຳລັງໃຈນ້ອງເພິ່ນໃດ໋. ນ້ອງສາວໂສດນີ້. ມື້ນີ້ເຈົ້າບໍ່ໄດ້ໄປໃສບາ? ບໍ່ໄດ້ໄປໃສ. ບໍ່ໄດ້ໄປກ່ຽວເຂົ້າ. ຢາກໄປຮູດເຂົ້າ ແຕ່ວ່າມັນຝົນຕົກ. ທາງບ້ານເຮົາເຂົາບໍ່ໄດ້ກ່ຽວຫວາ? ຮູດເອົາຫວາ? ກ່ຽວ ຮູດ. ຮູດເອົາ. ເອົາ ບໍ່ເຈັບມືບໍ່? ເຈັບ. ເບິ່ງມືເຈົ້າ. ໂອ້ຍ ໂອ້ ແດງໝົດເລີຍເນາະ. ຮູດເຂົ້າ ຮູດໄດ້ຈັກມື້ແຫຼະ? ສອງມື້. ສອງມື້ແຫຼະ. ເຂົ້າຄືຊິງາມຄືເຈົ້າຂອງເນາະ. ເຍີຍ ບໍ່ງາມ. ບໍ່ງາມ. ໂອ້ ງາມ. ອ້າຍເຊື່ອວ່າງາມໂລດເຂົ້າເຈົ້າ. ເຮັດໄຮ່ຫຼາຍບໍ່ປີນີ້ຫວາ? ບໍ່ຫຼາຍ. ຖ້າເກັບກ່ຽວໄດ້ນີ້ ກະວ່າປະມານຈັກສອບ? ສູງສຸດ 10 ສອບແຫຼະ. ເອົາແຫຼະ ສູງສຸດໄດ້ 10 ສອບ. ແມ່ນ. ໄຮ່ນີ້ກວ້າງບໍ່? ບໍ່ກວ້າງ. ຮະ? ບໍ່ ໄຮ່ນີ້ກວ້າງບໍ່? ທົ່ງໄຮ່ນີ້ກວ້າງບໍ່ ຫຼືວ່າບໍ່ກວ້າງ? ກວ້າງ. ກວ້າງ ແຕ່ວ່າບໍ່ງາມ ແນວນັ້ນເນາະ. ແມ່ນ. ໂອ້ ມີສວນມັນຫຼາຍເນາະຊະ. ແມ່ນ ສວນມັນ. ໂອ້ ຖືວ່າສວນມັນເປັນຫຼັກເລີຍເນາະ. ສວນມັນເປັນຫຼັກ ແລ້ວກະເຮັດໄຮ່ດຳເລັກດຳນ້ອຍ. ແມ່ນ. ແຕ່ວ່າປີນີ້ລາຄາມັນຕົ້ນມັນລົງແຮງເດ້ ບໍ່ໄດ້ລາຄາເດ້ ແຕ່ວ່າຄົນຍັງມີລາຄາຢູ່ວ່າ ເອີຍ ຖ້າມີຄົນລົມ ຍັງມີລາຄາຄືເກົ່າ ງາມຄືເກົ່າຊະດອກ. ໂອ້ ອ້າຍຢາກໄປເບິ່ງຕອນທີ່ເຈົ້າກ່ຽວເຂົ້າເດ້ ໄປຮູດເຂົ້າເດ້ ມື້ໜ້າອ້າຍໄປໄດ້ບໍ່? ໄດ້. ອ້າຍຈະຕາມຕິດວິຖີຊີວິດເຈົ້າໄປ ໄຮ່ໄປນາ ອ້າຍຊິໄປນຳເດ້. ໂດຍ. ດີເດີ. ຕອນນີ້ຈັກໂມງແລ້ວ? ກິນເຂົ້າແລ້ວບໍ່? ຍັງ. ຍັງ. ກິນເຂົ້າເຊົ້າອັນໃດ? ເຂົ້າເຊົ້າ. ກິນເຂົ້າເຊົ້າແລ້ວ. ແລ້ວແຕ່ຍັງເຂົ້າທ່ຽງນີ້ ຕອນທ່ຽງຍັງບໍ່ທັນໄດ້ກິນ. ອາດຈະໄດ້ກິນນຳໄດ້ບໍ່? ໄດ້. ມີຫຍັງລະຂອງກິນ? ມີຫຍັງ? ບໍ່ມີຫຍັງ ແຕ່ກິນໄດ້. ກິນແຈ່ວນຳກັນເນາະ. ໂອ້ໂຫ ຂໍອະໄພເດີທຸກຄົນເດີ ລົດຈັກລົດໃຫຍ່ມັນທ່ຽວໄປທ່ຽວມາແຄ່ນີ້ ແລ້ວກໍເຮັດໃຫ້ລັກໄລ່ສຽງໜ້ອຍໜຶ່ງນະ. ນ້ອງເພິ່ນວ່າກິນເຂົ້ານຳກັນໄດ້ ພໍ່ແມ່ບໍ່ວ່າຫຍັງບໍ່? ພໍ່ແມ່ບໍ່ໄດ້ເວົ້າ? ຍັງແຕ່ແມ່ ພໍ່ລະເສຍ. ອໍ ພໍ່ເສຍແລ້ວ. ແມ່ນ. ຂໍຖາມອີກ ອ້າຍນ້ອງພວກເຈົ້າຈັກຄົນຊະ? ອ້າຍໜຶ່ງ ໜຶ່ງຄົນ ເອື້ອຍ ຫ້າຄົນ ນ້ອງສອງ. ອ້າຍກົກຜູ້ໜຶ່ງ. ອ້າຍກົກບໍ່ມີ ບໍ່ມີ ມີແຕ່ເອື້ອຍກົກ. ເອື້ອຍກົກເອົາຜົວໝົດ ຜູ້ອື່ນເອົາຜົວ ແມ່ນ ຫ້າຄົນເອົາເບິດເລີຍ. ແມ່ນ ຍັງສາມຄົນ. ເຈົ້າ ແລ້ວ ເຈົ້າກັບນ້ອງຂ້ອຍ ແລ້ວກະເອື້ອຍຂ້ອຍອີກ. ອໍ ເນາະ ລາວ ແລ້ວກະນ້ອງລາວ ແລ້ວກະເອື້ອຍລາວກະຍັງ ເອື້ອຍກະຍັງບໍ່ທັນໄດ້ເອົາຜົວ. ແມ່ນ ລາວຢູ່ວຽງ. ຢູ່ວຽງ ໄປຮັບຈ້າງ. ແມ່ນ. ໂອ້ ຫາເງິນ ຫາເງິນເພື່ອລ້ຽງແມ່ເນາະ. ແມ່ນ ແລະອ້າຍຈະໄດ້ເອົາເມຍແລ້ວເນາະ. ເອົາເມຍແລ້ວ. ອັນນີ້ຄືລູກລາວ. ແມ່ນ. ເອົາເມຍທາງໃດລະອ້າຍຈະເອົາ? ທາງສະໝວຍ ບ້ານອາຕຸກ. ບ້ານອາຕຸກພຸ້ນ ທາງສະໝວຍ ທາງ ໂອ້ ເຂດອ້າຍເດ້ທາງພຸ້ນເດ້. ອໍ ໄປຢູ່ສະໝວຍບໍ່? ແມ່ນ. ອໍ ບໍ່ ຄຳວ່າອ້າຍຖາມເຈົ້າຊິໄປຢູ່ສະໝວຍບໍ່? ເຈົ້າບໍ່ເອົາຊົນເຜົ່າກະໂດເນາະ ເຈົ້າຢາກໄດ້ຊົນເຜົ່າຕາໂອ້ຍ. ແມ່ນ. ເຂດເຮົາເອີ້ນວ່າຕາໂອ້ຍນີ້ ກີຕາງເນາະ. ແມ່ນ. ຈະໄປຢູ່ກີຕາງພຸ້ນລະ. ຈັກໜ້ອຍເຈົ້າຊິໄປຢູ່ນຳບ່າວໄທແຫຼະ. ເຂົາບໍ່ມັກເຮົາດອກເນາະ ນ້ອງເນາະ. ຄົນໄທເຂົາບໍ່ມັກເຮົາດອກເນາະ. ແມ່ນ. ນະ ບາງທີເຂົາມັກເດ້ ຖ້າເຂົາເຫັນ. ມັກຈັ່ງໃດແຫຼະ ມັນຢູ່ໄກ. ອໍ ຢູ່ໄກ ໄປບໍ່ຮອດ. ເຂົາມາບໍ່ໄດ້ເນາະ. ແມ່ນ. ບໍ່ ທາງບາງທີເຂົາມັກຮັກເຮົາອີ່ຫຼີ ເຂົາມາໄດ້ໄດ໋ນ້ອງໄດ໋. ເຂົາມາໄດ້. ບາງທີເຂົາເຫັນເຈົ້າດຸໝັ່ນຂະຫຍັນພຽນໄປກ່ຽວເຂົ້າກ່ຽວນ້ຳ ເຮັດຢູ່ຄົວກິນ. ໂອ້ຍ ເຖົ້າແຮງ ໃຈຢາກຂາດຢາກມາໂລດ. ຖືວ່າເປັນລູກກຳພ້າກໍວ່າໄດ້ເນາະ ເພາະວ່າພໍ່ເສຍແຕ່ດົນແລ້ວບໍ່ລະ? ປີນີ້ແຫຼະເສຍ. ເສຍປີນີ້ ໃໝ່ໆນີ້ເນາະ. ເດືອນ 2 ວັນທີ 15. ອໍ ວັນເສົາ. ອໍ ເສຍໃໝ່ໆນີ້ ປີນີ້. ປະມານ 4 ໂມງ 4 ໂມງແລງ. ອໍ 4 ໂມງຕົງໆ ກໍ ອໍ ຂໍສະແດງຄວາມເສຍໃຈດ້ວຍນຳຄອບຄົວນະ. ຍັງຢູ່ກັບແມ່ແລ້ວບັດນີ້. ແມ່ນ. ເຮັດໄດ້ບັດນີ້ ໄຮ່ບັກກວ້າງໆ ເຮັດມັນຕົ້ນບັກກວ້າງໆ. ຍັງມີອ້າຍຢູ່ ໄຄແນ່. ເອື້ອຍເຈົ້ານີ້ດົນໆເທື່ອໜຶ່ງເພິ່ນມາເນາະ. ແມ່ນ. ຄັນເວລາບຸນບ້ານກໍລາວເມືອ. ລາວເມືອ ລາວ ກາຍບຸນບ້ານລາວມາອີກຢູ່ວຽງ. ໄປເຮັດວຽກອີກ ຫາເງິນອີກ. ແຕ່ລະເດືອນເພິ່ນກໍຊິຝາກໃຫ້ແມ່ຢູ່ບໍ່? ບໍ່. ເອົາ ບໍ່ໄດ້ຝາກ ເພິ່ນໃຊ້ເອງເລີຍ. ລາວໃຊ້ ຄັນຮອດ 3 ເດືອນ ລາວຝາກເທື່ອໜຶ່ງ. ອໍ 3 ເດືອນຈັ່ງຝາກເທື່ອໜຶ່ງ. ແມ່ນ. ຝາກໃຫ້ແມ່ ໃຫ້ຄອບຄົວເນາະ. ຖືວ່າເອື້ອຍເພິ່ນກໍເສົາຫຼັກແນ່ ຫາເງິນ. ເອົາ ອ້າຍກໍຊິໄດ້ກັບໄດ໋ບັດນີ້ ເພາະວ່າໝູ່ຄູ່ຖ້າຢູ່ພຸ້ນແຫຼະ ເຫິງແລ້ວກໍຖ້າອ້າຍ. ສຳລັບຄລິບນີ້ກໍມາຢອກມາແອ່ວກັບນ້ອງເພິ່ນນະ ກໍບໍ່ມີຫຍັງຫຼາກຫຼາຍ. ອັນນີ້ກໍເປັນເຮືອນທີ່ສາວໂສດໄດ໋ ແລ້ວກໍແລງໆລົງມາກໍມີໝູ່ຄູ່ເພິ່ນກໍນອນພັກຜ່ອນນຳກັນ ມາໃຫ້ກຳລັງໃຈນ້ອງເພິ່ນ ຫຼິ້ນນຳກັນ ລົມນຳກັນ. ຖ້າມີຜູ້ບອກຜູ້ບ່າວມາຫາມາຢອກ ກໍຢອກໄດ້ ເຂົາວ່າກໍຫຼິ້ນກັນໄດ້ຢູ່ໃນເຮືອນນີ້ເລີຍ. ຖ້າມີອະໄລບາງຢ່າງ ກິດຈະກຳ ຖ້າມັກຮັກກັນກໍຄືບໍ່ໄດ້ໄປໃສ ລົມກັນ ມີອີ່ຫຍັງກໍຢູ່ເຮືອນນີ້ເນາະ. ອໍ ເອົາ ຂໍຂອບອົກຂອບໃຈນ້ອງຫຼາຍໆ. ມື້ໜ້າອ້າຍຊິມາຢາມອີກໄດ໋. ໂດຍ ອ້າຍຊິມາຕາມຕິດວິຖີຊີວິດເຈົ້າ. ຊື່ນີ້ໃດກໍອ້າຍລືມເລີຍ. ຊື່ຂຽນ. ນ້ອງຂຽນ ອາຍຸ 21 ປີ ຊົນເຜົ່າປະໂກະ ທີ່ບ້ານອາດອນນະ. ແມ່ນ. ເອົາ ບັດນີ້ອ້າຍຊິເບິ່ງເຮືອນເຈົ້າອີກຂ້າງນອກ. ນີ້ຄືເຮືອນນ້ອງສາວເພິ່ນນະ ທຸກຄົນເອີຍ. ນີ້ເຮືອນສາວໂສດເດ້ ກໍປະມານນັ້ນໄດ໋ທຸກຄົນໄດ໋. ເອົາ ຂອບໃຈນ້ອງຫຼາຍໆເດີ. ໂດຍ ໂດຍ ໂດຍ. ຕົວນີ້ລະທຸກຄົນ. ຂໍໃຫ້ທຸກຄົນໂຊກດີມີແຮງເດີ. ອັນນີ້ບໍ່ແມ່ນຮ້ານ ແຕ່ເປັນເຮືອນຂອງສາວໂສດເດ້ ທີ່ລໍຖ້າຜູ້ບ່າວ.